ຫາກະມາແຕ່ວຽກ ແລ້ວກະກິນເຂົ້າເນາະ ກິນເຂົ້າແລງຫາກະແລ້ວ. ດຽວນີ້ຝົນຕົກ ດຽວຊິຖ່າຍວິວບັນຍາກາດໃຫ້ເບິ່ງວ່າວິວໃນຕອນແລງມື້ນີ້ເປັນແນວໃດ. ກິນເຂົ້າຕົງເວລາທຸກມື້ເນາະ 6 ໂມງແຕ່ລະມື້ນະ 6 ໂມງປາຍ 6 ໂມງເຄິ່ງໄປ. ຕອນເຊົ້າກະ 6 ໂມງຄືກັນ. ຝົນຝອຍຢູ່. ນີ້ຄືວິວໃນຕອນແລງຂອງມື້ນີ້ເນາະ ທ່າມກາງບັນຍາກາດຝົນຕົກໃນຕອນແລງຂອງມື້ນີ້ ກະອາກາດ ດິນ ຊິວ່າຈັ່ງໃດເນາະ ປ່າໄມ້ກະສີຂຽວໆແດ່ໜ້ອຍໜຶ່ງ ແຕ່ອາກາດກະບໍ່ສົດໃສປານໃດເນື່ອງຈາກຝົນຕົກ. ດຽວນີ້ກຳລັງຊິຍ່າງກັບຫໍພັກເນາະ. ພຸ້ນ ຫໍພັກຢູ່ເບື້ອງນັ້ນ ເຫັນບໍ່? ຕຶກທີໜຶ່ງ ຕຶກທີສອງ ນອນຕຶກທີສອງຫັ້ນ ກຳລັງຊິຍ່າງກັບ. ເສັ້ນທາງຍ່າງໄປວຽກທຸກມື້ ທຸກໆເຊົ້າຕ້ອງຍ່າງມາເສັ້ນທາງນີ້. ທາງໜ້ານີ້ກໍເປັນອ້າຍ ເຮັດວຽກຢູ່ຫ້ອງການດຽວກັນ. ໂອ້ ບັນຍາກາດເບິ່ງພຸ້ນລະ. ອັນນັ້ນແມ່ນບ່ອນພັກເນາະ ບ່ອນເປັນຫໍເນາະ ຫໍພັກ ແລ້ວກໍເບິ່ງໄປພຸ້ນ. ບັນຍາກາດໃນຕອນແລງມື້ນີ້ກໍຈະແມ່ນລັກສະນະແບບນີ້ແຫຼະ ງາມເນາະ. ທະເລໝອກທຸກໆມື້ເລີຍຕ້ອງໄດ້ເຫັນ. ພຸ້ນ ໄປເບິ່ງຮອດຢູ່ພຸ້ນ ເຂົາເຈົ້າເອີ້ນວ່າແພລນໄຊ ຫຼືບ່ອນເຮັດວຽກ. ນັ້ນກໍຈະເປັນທະເລໝອກ ເນື່ອງຈາກຝົນຕົກໃນມື້ນີ້ ກໍຈະເປັນລັກສະນະແບບນີ້ໃນມື້ແລງມື້ນີ້. ກໍຊິຖ່າຍໃຫ້ເບິ່ງສ່ຳນີ້ເນາະ. ວ່າຊິໄປຫຼິ້ນກິລາ ຄືຊິບໍ່ໄດ້ຫຼິ້ນລະ ຝົນຕົກ. ນີ້ກໍເປັນບໍລິເວນແຄມເນາະ ບໍລິເວນແຄມ ແຖວນັ້ນກໍຈະມີທັງຕຶກແອດມິນ ແລ້ວກະຫ້ອງອາຫານ ແລ້ວກະຫໍພັກຂອງພະນັກງານ ມີທັງຫໍພັກຂອງພະນັກງານຄອນແທຣັກເຕີເນາະ ຫຼືຜູ້ຮັບເໝົາ. ບັນຍາກາດຕອນແລງໃນມື້ນີ້ ປົກກະຕິວ່າຊິໄປຫຼິ້ນກິລາ ຝົນຕົກເລີຍບໍ່ໄດ້ໄປ. ແຕ່ຄວາມຈິງມັນກໍມີຍິມໃຫ້ຫຼິ້ນ ແຕ່ວ່າຄິດວ່າຊິພັກຜ່ອນ. ມື້ວານນີ້ກໍເດີນທາງມາຮອດ ແລ້ວກໍຍັງໄປເຕະບານຢູ່ ຮູ້ສຶກວ່າເມື່ອຍມື້ນີ້ ໄປເຮັດວຽກກໍບໍ່ເຕັມເມັດເຕັມໜ່ວຍ ເຫງົານອນເຫງົາໆຢູ່ເນາະ. ຝົນຕົກຍ່ອຍໆ ຄືຊິນອນຫຼັບດີມື້ນີ້. ທຳນອງນີ້ເນາະ ງາມ ຕອນແລງຕອນເຊົ້າ. ຄວາມຈິງພຸ້ນ ແຈເບື້ອງນັ້ນມັນເປັນໄຮ່ເດ້ ໄຮ່ປະຊາຊົນ ເຫັນບໍ່? ຢູ່ເທິງເບື້ອງນັ້ນພຸ້ນ ໄປພຸ້ນ ອັນນັ້ນກໍແມ່ນໄຮ່ປະຊາຊົນ ມັນກໍງາມຄືກັນ. ດຽວມື້ໜ້າຊິຖ່າຍໃຫ້ເບິ່ງເນາະ ບ່ອນຫຼິ້ນກິລາ ບ່ອນເຕະບານ ບ່ອນອີ່ຫຍັງເນາະ ມີຫຼາຍບ່ອນຢູ່.